ໄປເບິ່ງຫ້ານັກເຕະລາວເນາະ ທີ່ວ່າສາມາດຍິງປະຕູໄດ້ໃນນັດທີ່ວ່າພາທີມຊາດລາວເກີນ 17 ປີ ຖະຫຼົ່ມທາງດ້ານທີມຊາດກວມໄປຂາດລອຍ 8 ປະຕູຕໍ່ 0. ຄືນັດນີ້ເນາະ ທີມຊາດລາວເປີດໂຕໄດ້ຢ່າງຍິ່ງໃຫຍ່. ດຽວໄປເບິ່ງໄຮໄລການຍິງປະຕູກັນສັ້ນໆກັນເລີຍເນາະ, ກໍເລີ່ມຕົ້ນກັນທີ່ຈັງຫວະນີ້ກັນກ່ອນເນາະ. ຈັງຫວະນີ້ເປັນທາງດ້ານພຸດພະໄຕລາກໄປຍິງເລີຍເນາະ, ເຂົ້າປະຕູໄປ ເຮັດທີມຊາດລາວນຳໄປກ່ອນ 1 ຕໍ່ 0. ເບີ 11 ເນາະ ເປັນພຸດພະໄຕເນາະ. ແລ້ວກໍຈັງຫວະນີ້ເນາະ ເປັນທີມຊາດລາວຕັດບານໄດ້ ເປັນພຸດພະໄຕອີກຄັ້ງໜຶ່ງເນາະ. ຈັງຫວະນີ້ໂອດິນມາທີ່ພຸດພະໄຕ, ພຸດພະໄຕລາກຂຶ້ນໜ້າໄປ ລາກເຂົ້າເຂດໂທດ ຍິງຕັດເຂົ້າໄປໃນເນາະ. ເປັນຜູ້ຮັກສາປະຕູທີ່ປັດໄດ້ ແຕ່ວ່າບານມາເຂົ້າຫົວຂອງທາງດ້ານເບີ 7 ກໍເປັນສິດທິລາດເນາະ, ໂມ່ງເຂົ້າໄປງ່າຍໆເລີຍຈັງຫວະນີ້. ມາຕໍ່ທີ່ຈັງຫວະນີ້ເນາະ ເປັນທາງດ້ານໂອດິນອີກຄັ້ງໜຶ່ງເນາະ, ລາກຂຶ້ນໄປ ຈ່າຍສຸດສວຍກັບທາງດ້ານທັນຍາວຸດ ຍິງແບບບໍ່ຈັບກັນເລີຍເນາະ. ເຮັດໃຫ້ທີມຊາດລາວໜີຫ່າງມາເປັນ 3 ປະຕູຕໍ່ 0 ເນາະ ກ່ອນທີ່ວ່າຈະຈົບເຄິ່ງເວລາທຳອິດເນາະ, ທີມຊາດລາວນຳຢູ່ 3-0. ມາຕໍ່ກັນທີ່ເຄິ່ງເວລາທີສອງເນາະ, ນາທີທີ 48 ນະ, ກໍເປັນຈັງຫວະນີ້ເປັນໂອດິນນະ ຍິງເຂົ້າໄປ ເປັນການຍິງປະຕູທຳອິດໃຫ້ກັບທີມເນາະ ໃນນັດນີ້ນະ. ເບິ່ງຈັງຫວະນີ້ເປັນທາງດ້ານພຸດພະໄຕນະ ຈ່າຍສຸດສວຍກັບທາງດ້ານໂອດິນ ຍິງແບບງ່າຍໆກັນເລີຍເນາະ. ຍິງໜຶ່ງ ແອັດຊິດໜຶ່ງເນາະ ທາງດ້ານພຸດພະໄຕ ເບີ 11. ສ່ວນວ່າໂອດິນກໍຄືກັນ ຍິງໜຶ່ງ ແອັດຊິດໜຶ່ງ ສອງສ່ຽວ. ມາຕໍ່ກັນທີ່ຈັງຫວະນີ້ກັນຕໍ່ເນາະ, ເປັນທາງດ້ານພຸດພະໄຕອີກຄັ້ງໜຶ່ງເນາະ, ຂຶ້ນບານທາງຝັ່ງຊ້າຍນະ ຕັດເຂົ້າມາໃນ ມາທີ່ຍິງຈັງຫວະນີ້ເຂົ້າໄປເລີຍເນາະ, ເປັນທາງດ້ານອະນຸລັກ ສິງສະຫວ່າງນະ ຍິງດ້ວຍຊ້າຍເຂົ້າໄປນະ. ເປັນເບີ 12 ເນາະ ຍິງປະຕູໄດ້ນະ, ແຕ່ທາງຝ່າຍຈັດແຂ່ງຂັນໃສ່ເປັນເບີອາຕີນະ, ແຕ່ວ່າຜູ້ຍິງປະຕູແທ້ມັນຄຳນະ. ມາເບິ່ງກັນຈະໆອີກນີ້ ຍິງກັນນີ້ງາມອີ່ຫຼີເນາະ. ຍິງດ້ວຍຊ້າຍເຂົ້າໄປເນາະ ອະນຸລັກນະ. ມາຕໍ່ກັນທີ່ຈັງຫວະນີ້ກັນຕໍ່ ປະຕູທີຫົກຂອງທີມຊາດລາວ ພຸດພະໄຕ ອອກມາທີ່ທາງດ້ານທັນຍາວຸດ ເປີດເຂົ້າໄປ ເປັນເບີ 11 ຂອງທາງດ້ານກວມເນາະ ສະກັດເຂົ້າປະຕູຕົວເອງໄປ. ທີມຊາດລາວກໍໜີຫ່າງມາເປັນ 6-0. ເປີດເຂົ້າໄປຈຸດນັດພົບນະ. ຕໍ່ທີ່ຈັງຫວະນີ້ເປັນທາງດ້ານໂອດິນເນາະ ມາໄດ້ຈຸດໂທດນະ, ຮຽກຈຸດໂທດໃຫ້ກັບທີມຊາດລາວ ຍິງເຂົ້າໄປນະ, ເປັນປະຕູທີສອງຂອງທາງດ້ານໂອດິນ. ທີມຊາດລາວກໍໜີຫ່າງມາເປັນ 7-0. ແລ້ວກໍມາປິດທ້າຍກັນທີ່ຈັງຫວະເຕະມຸມ, ຈັງຫວະນີ້ເປັນທັນຍາວຸດນະ ດິນສັ້ນໆກັບທາງດ້ານອາຕີ ເປີດເຂົ້າໄປ ເປັນທາງດ້ານສິດທິລາດນະ ໂມ່ງເຂົ້າໄປ ເປັນປະຕູທີສອງຂອງທາງດ້ານສິດທິລາດນະ. ນີ້ເປັນໄຮໄລຫຍໍ້ໆເນາະ. ກໍຄືນັກເຕະທີ່ຍິງປະຕູໄດ້ກໍມີທາງດ້ານພຸດພະໄຕເນາະ ຍິງໄດ້ໜຶ່ງປະຕູ ນາທີທີ 14, ສິດທິລາດ ຈັນທະມາລີ ຍິງໄດ້ສອງປະຕູ ນາທີທີ 17 ແລະກໍ 69. ຄົນຕໍ່ມາກໍເປັນທາງດ້ານທັນຍາວຸດ ໄຊຈະເລີນນະ ຍິງໄດ້ນາທີທີ 36. ຄົນຕໍ່ມາກໍເປັນທາງດ້ານໂອດິນ ສີພານິດນະ ຍິງໄດ້ສອງປະຕູນະ ນາທີທີ 48 ກັບ 60. ຄົນຕໍ່ມາກໍເປັນທາງດ້ານອະນຸລັກ ສິງສະຫວ່າງນະ ຍິງໄດ້ນາທີທີ 54. ແລະ ອີກໜຶ່ງປະຕູໄດ້ຈາກການສະກັດເຂົ້າປະຕູຕົວເອງຂອງທາງດ້ານໂອດຽນ ຄາຊາເລສເນາະ ນາທີທີ 56 ນະ. ຈົບໄປເນາະ ນັດທຳອິດຂອງທີມຊາດລາວ ເປີດໂຕໄດ້ຢ່າງສວຍຫຼູເນາະ ຍິງໄດ້ແປດປະຕູ ຂຶ້ນນຳຂອງກຸ່ມເນາະ ຂຶ້ນນຳກຸ່ມ B ເນາະ ມີ 3 ຄະແນນເທົ່າກັບທາງດ້ານເຢເມນ. ສ່ວນນັດຕໍ່ໄປເນາະ ທີມຊາດລາວຈະພົບກັບທາງດ້ານທີມຊາດກຳປູເຈຍນະ ກໍເປັນທີ່ວ່າງານຄ່ອນຂ້າງວ່າຈະໜັກເນາະ ແຂ່ງຂັນໃນວັນທີ 24 ພະຈິກ 2025 ເວລາ 16 ໂມງ 00 ເນາະ ເວລາໃນປະເທດລາວນະ. ແຂ່ງຂັນຢູ່ທີ່ສະໜາມເກົ່າເນາະ ກໍຈະເປັນສະໜາມໂຣສຕັກອາເຣນານະ. ເປັນແນວໃດ ທີມງານພວກເຮົາຈະມີການລາຍງານໃຫ້ຕື່ມກັນລະກັນ.